ເນາະ ສອນ. ໂອ້ຍ ເບິ່ງນີ້ ອ້າວ ຕີນ ໂອ້ຍ ເປັນຄົນງາມ ໂອ້ ວ່າຢູ່. ງຽບ ເພິ່ນວ່າ. ທາງນີ້ກໍຕຽມເຄື່ອນຍ້າຍ ຊິມາປຸກສ້າງແລ້ວບໍ່ນີ້ ພີ່ນ້ອງເອີຍເນາະ. ເຈົ້າຂອງດິນທີ່ວ່າຂາຍດິນໃຫ້ອາເຈືອງນີ້ ພີ່ນ້ອງເອີຍເນາະ ຫາມໄມ້ຫາມຕອກມາໄດ້ ຫຼືວ່າເພິ່ນຊິເຮັດຫຍັງ ພີ່ນ້ອງເອີຍເນາະ ເຄື່ອນຍ້າຍມາແລ້ວ. ໂທ້ເນາະ ເພິ່ນຂົນອອກຈາກຕາລ່າງ ຊິມາໄວ້ນີ້ບໍ່ ຫຼືວ່າຈັ່ງໃດ ພີ່ນ້ອງເນາະ. ເອົາເນາະ ກັບມາອີກລອບນີ້ ພີ່ນ້ອງເນາະ ກະຖືວ່າເປັນໂຄງໂຄງລ່າງຫຼາຍເຕີບແລ້ວ ພີ່ນ້ອງເອີຍເນາະ. ກະ ໂອ້ ພໍ່ແມ່ພີ່ນ້ອງເພິ່ນກະຫົວຂຳໄປນຳ ນ້ຳຕາໄຫຼໄປນຳ ພີ່ນ້ອງເອີຍ. ຫົວສອງຄົນເພິ່ນເວົ້າກັນເນາະ ຊ່າງໃຫຍ່ເນາະ ວ່າສອນວ່າ ນີ້ແຫຼະພີ່ນ້ອງເອີຍ ກຳລັງຕອກ ອັນນີ້ຊິເອົາຜ້າກະຈາດໃສ່ບາດນີ້ເນາະ. ເອົາ ກ່ອນອື່ນກະທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງກັນຕອນຄ່ອຍຄ່ຳລົງແລງ ພີ່ນ້ອງເອີຍເນາະ. ລົມເລີ່ມເຢັນວອຍໆແລ້ວບາດນີ້ເນາະ ເຢັນຈ່ອຍໆມາເລີຍ. ໂອ້ ເນາະ ພໍຄ່ຳມາມັນເຢັນວອຍໆມາເນາະ. ໂອ້ ພີ່ນ້ອງເອີຍ ຜິວພັນເຈົ້າທີ່ຂາວງອກກວ່າກ່ອນ. ຂາວເດ້ໜ້າໜາວນີ້. ເບິ່ງ ມາເບິ່ງນຳກັນພີ່ນ້ອງເອີຍ ເປັນຈັ່ງໃດຮູບຮ່າງມັນບັດນີ້ເນາະ. ໄຄແດ່ບໍ່? ຮະ ໄຄແດ່ບໍ່? ເປັນພະຍານາກແລ້ວ. ເປັນຈັ່ງໃດ ເປັນໃດສອນ? ເປັນພະຍານາກ ເປັນພະຍານາກ. ມັນເປັນຈັ່ງໃດເອີຍ? ວ່າ ບໍ່ແລງນີ້ຈະເອົານັກຮ້ອງມາຮ້ອງເພງ ເອົານັກສາວເຕັ້ນແດ່. ເບິ່ງໃຫ້ໂຍງດູ ຄືຄົນເມົາເຫຼົ້າ ຄືພໍ່ນ້ອງຊອນນີ້ເນາະ. ບໍ່ຊອນ ຄືພໍ່ເຈົ້າເລີຍບໍ່ນີ້ ເຮືອນຫຼັງນີ້ນະ ອັນກະຕູບຫຼັງນີ້ນະ. ຊິວ່າພໍ່ເຈົ້າເມົາກໍໄດ້. ເມົາແລ້ວ. ຮະ? ເມົາແລ້ວ. ເມົາບໍ່ພໍ່ເຈົ້າມື້ນີ້? ພໍ່ເຈືອງ ພໍ່ເຈືອງໄດ້ເງິນຂາຍ ກິນກັບພໍ່ເຈືອງມື້ນີ້. ພໍ່ມັນ ສອນໄປຕູດນຳພໍ່ເຈືອງ. ໂອ້ ເພິ່ນຂາຍເໝັ້ນໄດ້ບໍ່? ໂດຍ. ໂອ້ ຂາຍເໝັ້ນໄດ້ 8-9 ແສນມື້ນີ້ເນາະ. ໂດຍ. ສະຫຼອງເລີຍ ສະຫຼອງ ມີແຕ່ຊຸມຄົນເຖົ້າ ມີແຕ່ຄົນເຖົ້າ. ເມົາເປັນເມົາໄດ້ຊະມື້ນີ້ເນາະ. ໂດຍ. ຊຸມຄົນເຖົ້າ ຕູ້ຊິຫ້າມມັນໄດ້. ກໍກິນຊວນມັນນັ້ນແຫຼະ. ຫົວຄິດຫົວກອຍແລ້ວມື້ນີ້ເນາະ. ໂດຍ. ໃຫ້ປະຕູເຂົ້າທາງໃດນີ້ນະ? ນີ້ ເພາະວ່າລຸຍທາງນີ້ເນາະ. ແລ້ວ ຄົດບໍ່? ດີໆໄດ໋ ຈັກໜ້ອຍບັດຮ້າຍກັນສຸກກັນຫຼຸດນະ. ຕອກແໜ້ນໆໄດ໋. ເອົາໄມ້ຄ້ຳມາອີກເດີ ເດີ ເວລາໂຍກມັນຊິອອດແອດອອດແອດໄດ໋ນີ້ນະ. ບໍ່ ເວລາອັນຊິໄລ່ນະ ເວລາຂຶ້ນນີ້ແນວ ມັນກໍອອດ ມັນຕີງ ເຫັນບໍ່ນີ້ ຄືແຂ້ວຄວາຍ ແຂ້ວຜູ້ເຖົ້ານີ້. ນີ້ຫຼັງອອດແອດອອດແອດນີ້ ຮ່າໆໆໆ ນີ້ນັ້ນນະ. ຍັງບໍ່ທັນໄດ້ແຂງແຮງ. ເນາະ ສອນ FC ເພິ່ນວ່າຢ່າຖຽງຊ່າງໃຫຍ່ນະ ເພິ່ນວ່າ ຊ່າງສອນ. ແປະຕອກມວຍ ຕອກມູດອ ເອົາດີໆໄດ໋. ເອົາດີໆ ເອົາດີໆ ໂຍກ ໂຍກນີ້ໃຫ້ມັນແຂງນີ້ມັນຫັກເລີຍ. ເນາະ ສອນ. ໂອ້ຍ ເບິ່ງນີ້ ເອົ້າ ຕີນ ໂອ້ຍ ເປັນຄົນງາມ ໂອ້ ເນາະ. ບໍ່ ທັງເທິງຕອກ ທັງລຸ່ມຄວາຍຢູ່ລຸ່ມ ຢູ່ນີ້ເລະຢູ່. ນ້ຳຕົວໃດ? ເອີ ມັນຍັງອັນນີ້ຢູ່. ເອົາ ມັນຍັງອ່ອນເດ້ ມັນຍັງອ່ອນ. ມັນກໍເຕັ້ນໄປເຕັ້ນມາແຫຼະ. ປະມານຈັກ 4-5 ມື້. ເອົາຕົວນີ້ເສີມດ້ວຍເນາະ ເອົາເດີນຕົງເລີຍຕົວນີ້ ຕາມມັນນີ້ກັນຈົບລະ. ມາເດີນມາຟັງນີ້ເອົາ ມາ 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 ຕອກ ຕອກ. ເຮີ້ຍ ເອງ ເອງ. ໄປ ຕອກໆ ຈ່າຍໄວ້ລະບືນ ບືນຈັ່ງໄລ່ຕັດ. ຝັ່ງນີ້ໃສ່ຈັກສອງໂຕບໍ່ ຝັ່ງນີ້ ສອງກໍໄດ້ ສອງກໍໄດ້ແຫຼະ. ເອົາ ຊ່າງສອນເຮັດເບິ່ງ ສອງກໍໄດ້ນະ. ເອົາ ຢ່າຖຽງຊ່າງສອນເດີ. ເບື້ອງຊ້າຍເນາະ. ເພິ່ນວ່າເບື້ອງຊ້າຍ ເລັ່ງລົດຄືເບື້ອງຂວາ. ມັນເລັ່ງລົດຄືເບື້ອງຂວາ. ໂອເຄ ເອົາ ໄປ ຂຶ້ນຕອກເທິງໄດ້ໄໝ? ເອົາຕົວນີ້ໄປພຸ້ນຕໍ່ອີກ. ດຽວຈະຂຶ້ນໄປຕອກເທິງ ໃຫຍ່ ໃຫຍ່ລົດແໜ້ນໆ ໜາໆ ແດ່ຈັກໜ້ອຍ. ຄືກັນກັບເລື່ອງເມຍແລ້ວ. ເປັນຈັ່ງໃດກໍ ເອົາຄົນໃຫຍ່ໆ ຜູ້ນ້ອຍ. ເອົາແມ່ຮ້າງບໍ່ເຈົ້ານະ? ບໍ່ສອນ ແມ່ຮ້າງບໍ່? ແມ່ຮ້າງແລ້ວ ລາວວ່າມັນມີສະເໜ່ເນາະ. ໃຜຊິມັກຂ້ອຍ. ໂອເຄ ໃຊ້ອີກຕົວໜຶ່ງ ໄປຕໍ່ອີກເທິງ ໄປ ຂຶ້ນ ຂຶ້ນ.ໂອ້ ເພິ່ນເຄື່ອນຍ້າຍແປ້ນເນາະ ທາງນັ້ນເນາະ. ມາເຮັດຈືດໆ ເນາະ ງານ ວິວາບໍ່? ຕໍ່ແຂນ ວັນທີ 25 ຊັ້ນບໍ່? ໂອ້ຍເນາະ ໄປ ໄປ ຂຶ້ນ ຂຶ້ນ. ໂອ້ ຂຶ້ນໜ້ອຍໜຶ່ງເດີ. ນັ້ນແຫຼະ ຈຶ່ງວ່າມັນກໍຍັງອອດແອດ ອອດແອດໄດ້ເວລານັ້ນນະ. ເນາະ ສອນ ຄັນວ່າ ເຕັ້ນລຳວົງ ຕິງໄປຕິງມາ ລະຄັນຂ້ອຍນອນນີ້ຄືຊິລົ້ມໂລດ ເນາະ. ຈັກເຊື່ອງ ຄັນຂ້ອຍນອນນຳເມຍຂ້ອຍ ຄັນມີເມຍນີ້ລົ້ມໂລດ. ຊ່າງເວົ້າແທ້. ເນາະ. ໂອ້ ມັນລົມມັນພັດເດ້ ເບິ່ງແນວນີ້ບໍ່ເຊື່ອເດ້ ບໍ່ ຄົດເດ້. ເອົາ ມາຕໍ່ອີກຕົວນີ້ ຄືຈັ່ງໄລ່ຕັດ ວ່າກັນເອງ ໄລ່ຕັດ. ເອົາ ລົມມັນພັດເດ້ເນາະ. ບໍ່ ຕອກໝົດນີ້ມັນກໍແໜ້ນໜາຢູ່ ແມ່ນແລ້ວ ນີ້ຍັງຕອກບໍ່ໝົດຊ້ຳ ທາງເພິ່ນ. ດຽວເຮົານີ້ຫາແນວມາເສີມອີກ. ໂດຍ ຕອນນີ້ມັນຍັງອັນນັ້ນຢູ່. ເອົາ ໄດ້ ເອົາ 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 ຕອກໄປເຖິງຮູມັນແລ້ວນະ. ເອົາ ແລ້ວ ແລ້ວບາດນີ້ ຕອກໃຫ້ມັນເຂົ້າຮູມັນແດ່. ຍັດເຂົ້າໄປ. ເອີ ໄປ ລົງມາບາດນີ້. ເຮີ້ຍ ເອົາຝາມາຕອກໃຊ່ບໍ່? ໄວ້ກ່ອນ ຖ້າໄວ້ກ່ອນ ປັກທຸງເລີຍ. ເວທີແທ້ເນາະ ຮ້ອງເພງຈັກບາດຈະເປັນຫຍັງ. ລົມເອີຍລົມ. ເອົາ ຍັງໂຍກຢູ່ເນາະ. ຢ່າຕີງແຮງຄືວ່ານັ້ນແຫຼະ. ມີໄມ້ແລ້ວກໍຕອກໃສ່ນີ້ ກໍຕອກໃສ່ເສົານັ້ນ ໄດ້ ງຽບເລີຍ. ນ້ຳນ້ຳໄດ້ທີ່ ອັນ ເອົາ ຕົວນີ້ບໍ່ ເສີມຢູ່ບໍ່? ເອົາ ຕອກໃສ່ເບິດເລີຍຊະ. ຄືອັນວ່າອັນຫຍັງອັນນີ້ນະ ຄືຊຸມມັນວ່າເພິ່ນເອົາໃສ່ເຟືອງນຳເນາະ. ແມ່ນ. ໃຊ່ທີ່ນັ້ນນະ. ເອີ ໃຫ້ມັນໄດ້ສີ່ ໃຫ້ມັນໄດ້ສີ່ອັນຝັ່ງນີ້ນະ. ສີ່ ສີ່ອັນເດີ ໃຫ້ມັນໄດ້ສີ່ເດີ. ສີ່ ໜຶ່ງ ສອງ ສາມ ສີ່ ໄດ້ສີ່ອັນທາງນີ້ນະ. ມື້ໜຶ່ງໄດ້ສີ່ຄືນ. ແມ່ນ ເພາະວ່າໃຫ້ໄດ້ເຂົ້ານີ້ໄດ້ສີ່ ພວກເຮົາໄດ້ສີ່ເທື່ອ ເອີ ນ້ອງສອນນີ້ເນາະ. ເອີ ເອົາໄປ ບໍ່ ຊ່ວງນີ້ກຳລັງຕິດໃຈແມ່ຮ້າງຈັກ ເນາະ. ແລ້ວນີ້ ເອົາ ສາວເນາະ ເບິດແລ້ວບໍ່? ເບິດແລ້ວບໍ່ໄມ້? ຍັງ ຈັ່ງໄປຄັດກອງເອົາເນາະ. ຄັດກອງຄັດແຍກ ນັ້ນນະ ຊ້ອນ ເອີ ໂອ້ ອ່ະ ຄືແລ້ວ ຄືແລ້ວເນາະ ອື່ນພຸ້ນແຫຼະ ພີ່ນ້ອງ ຕິດຕາມ ໄປ ຊ້ອນຂຶ້ນໄປ ໄປ ໄປ ໃຊ່ ໃຊ່ໄປ ເອົາດີໆ ຄົດແລ້ວ ເບິ່ງຊົງນີ້ ຄົດແລ້ວນີ້. ຕັດຫຼຽນຕົວນີ້ອອກ ໃສ່ ໃຫ້ອາຍຸຍາວໆເດີ. ນັ້ນ ວ່າຢູ່. ຢ້ຽມ ເພິ່ນວ່າ ໄວເລີຍ ມັນຊອດບັດດຽວເລີຍເນາະ. ຊອດບໍ່? ຊອດປຸດເລີຍ. ໄປນັ່ງພັກກາງກັນກ່ອນກໍໄດ້. ໄປ ນ້ອງຊອດລົງມາພີ້ກ່ອນນີ້ລະ. ໄປ ໄປ ສຽງມອບລາງວັນໃຫ້ກ່ອນ. ໄປ ໄປ ໄປເອົາລາງວັນນຳມາສຽງກ່ອນເດີ. ເອົາເນາະ ດຽວເພິ່ນມີລາງວັນໃຫ້ສອງຄົນທີ່ເຮັດນຳກັນ ດຽວຈັ່ງນີ້ພີ່ນ້ອງເອີຍ. ໄປ ຫັນໄປເບິ່ງທາງນັ້ນກ່ອນ ຖາມຂ່າວໆກັນ. ໂອ້ ທາງເຈົ້າຂອງດິນເນາະ ກຳລັງກະກຽມເນາະ. ໂອ້ ເຮັດຮ້ານຫຍັງນີ້ນະ? ເຮັດຮ້ານຫຍັງຫວາ? ໂອ້ຍ ເຮັດບ່ອນເຂົາເຮັດກິນ. ເຮັດບ່ອນກິນບໍ່? ອໍ ມີງານດອງໃຜນີ້? ງານດອງເຈົ້າບໍ່? ຮະ? ຄົນໃດນະ? ນີ້ ຜູ້ນີ້? ອໍ ບໍ່ ຫາກໍເອົາເມຍບໍ່? ຫຼືວ່າ ເມຍເອົາແຕ່ດົນແລ້ວ ມີແຕ່ເຮັດໄປສົ່ງໃຫ້ເຂົາ. ອໍ ຜູ້ນີ້ບໍ່? ໂດຍ ແຕ່ງມື້ໃດນີ້ນະ? ວັນທີ 25 ເດີ ວັນທີ 26 ໄປໂຮງໝໍໄປ. ໂດຍ ໂດຍ ອໍ ຊິມີງານແຕ່ງກະກຽມໝ່ອງເຮັດຢູ່ເຮັດກິນເນາະ. ໂອ້ ພີ່ນ້ອງເອີຍ ເຮັດລາບເຮັດຫຍັງນະ. ໂດຍ ເຮັດລາບເຮັດແກງເນາະ. ຢູ່ເຮືອນເຂົາຫຼິ້ນ. ແຕ່ກິນຢູ່ເຮືອນພຸ້ນ. ໂດຍ ໂດຍ ຖືກທີ່ດິນເດ້. ໂດຍ ສູງໆໜ້ອຍໜຶ່ງ. ແມ່ນໆເນາະ ໝ່ອງເຮັດຢູ່ເຮັດກິນພີ່ນ້ອງເອີຍ. ຊອດນີ້ນະ ແມ່ກາງກີເລີຍ ກາງກີ. ມີງານແຕ່ງ ກີວ່າກະກຽມຊິຍໍເຮືອນນະ. ເອົາເນາະ ງານແຕ່ງລູກຊາຍລາວ. ໂດຍ ໂດຍ ແປນນະພີ່ນ້ອງເອີຍ ອັນນີ້ກໍໄດ້. ໄປ ພີ່ນ້ອງເອີຍ ໄປ ມາຕໍ່ທາງນີ້ພີ່ນ້ອງເອີຍເນາະ. ຫຼັງຈາກເພິ່ນໄດ້ຮັບລາງວັນແລ້ວຮຽບຮ້ອຍພີ່ນ້ອງເອີຍ ເກັບເຄື່ອງເກັບຂອງບໍ່? ກັບເລີຍບໍ່? ໂດຍ. ໂອ້ ເນາະ ຊິກັບນີ້ ຕ້ອງຍ່ອງຢູ່ພີ່ນ້ອງເອີຍ. ລົມພັດແຮງບໍ່ລົ້ມຕິສອນ? ບໍ່ລົ້ມບໍ່? ໝັ້ນໃຈ? ຊ່າງສອນເດີພີ່ນ້ອງເດີ ຊ່າງສອນ ເຮັດໄປຫົວໄປພີ່ນ້ອງເອີຍເນາະ. ຂຳໆ ພີ່ນ້ອງເອີຍເນາະ. ນີ້ແຫຼະ ເຮັດພໍໄດ້ຢູ່ຊົ່ວຄາວຊີ້ດອກ ເພາະວ່າເຮົາບໍ່ໄດ້ເຮັດແບບອັນນ່າ. ໂດຍ ສະບາຍດີ ສະບາຍດີເນາະ. ເຮົາບໍ່ໄດ້ເຮັດແບບຖາວອນເນາະ ເຮົາເຮັດອັນວ່າທີ່ພັກພິງຊົ່ວຄາວ. ໂດຍ. ພໍດີກາງຄືນມັນໂຍກໄປໂຍກມາແບບ ບໍ່? ກາງຄືນໂຍກໄປໂຍກມາບໍ່? ໂດຍ. ໃຜໂຍກ ໃຜໂຍກ? ພໍດີຄັກແທ້ ລົມ ລົມບໍ່ໂຍກ? ລົມ ລົມມັນຊິພັດແຮງໂພດບໍ່? ມັນພັດແຫຼະວິວ. ພໍດີມ່ວນ ພໍດີມ່ວນບໍ່? ໂອ້ ຄຳເຈົ້າມີເມຍນີ້ບໍ່ຢູ່ແລ້ວຊ່ຳນີ້ເນາະ. ມັນເຕັ້ນໄປເຕັ້ນມາເດ້. ງາມ. ເພິ່ນວ່າຄັນເພິ່ນມີເມຍນີ້ຊ່ຳນີ້ລະບໍ່ຢູ່ ເພິ່ນວ່າລົ້ມ ເພິ່ນວ່າ. ຢອກຊື່ ບໍ່ ລົມຢ້ານລົມພັດນັ້ນ. ນອນກາງຄືນ. ໂດຍ ໂດຍ ໂດຍ. ອໍ ຢ້ານລົມພັດນອນກາງຄືນ. ໂດຍ ເອົາ ເອົາເນາະ. ມື້ໃດເຈົ້າຊິເອົາເມຍມາເຮັດກະຕູບແບບນີ້ນະ? ຮະ? ບໍ່ມີໃຜມັກຂ້ອຍ. ມີແຕ່ວ່າບໍ່ມີໃຜມັກຂ້ອຍ. ຄືວ່າສາວແມ່ຮ້າງແມ່ໝ້າຍຢູ່ດຽວນີ້ແມ່ນບໍ່? ຮະ? ບໍ່ແມ່ນ. ຮະ? ເລື່ອງຢອກຊື່. ບໍ່ແມ່ນແລ້ວເນາະ ຈຽງເນາະ. ແມ່ນນີ້ແລ້ວ ບໍ່ແມ່ນໃຜຊິເວົ້າເນາະ. ແມ່ນຢູ່ເດ້ ສອນເດ້. ແມ່ນແລ້ວຫວາ? ນັ່ງກ່ອນພີ່ນ້ອງເອີຍ. ໂອ້ ກິນບັກນາວລົງໄປແສບທ້ອງວີບາດນີ້ເນາະ. ເກັບກູ້ຮຽບຮ້ອຍ ມີແຕ່ມື້ອື່ນເນາະ ໃສ່ຝາເນາະ. ໂດຍ. ມັນສະຫຼຸບແລ້ວມັນເບີດໄປໃນອັນກະຕູບນີ້ນະ. ຄືມັນຍົກລໍ້ເລີຍ. ເບິ່ງກາງນີ້ເອນລົງນັ້ນ ທາງນີ້ເອນລົງນີ້. ທາງນັ້ນພຽງແລ້ວ. ຍາມນອນມັນຊິບໍ່ກິ້ງໄປກິ້ງມາບໍ່? ຈັກແລ້ວ. ທັງອັນວ່າອັນໝາ ຊົງໝາຫອນເພິ່ນກໍຈັກຊິແມ່ນເບີດໄປທາງໃດ ທາງນີ້ກໍວ່າສູງ ທາງນີ້ກໍສູງ. ຄືວ່ານີ້ແຫຼະເຂົາຮຽກວ່າຫຼັງຄາແຕ່ງ. ຫຼັງຄາແຕ່ງບໍ່? ໂອ້ ມັນທຳມະດາໄດ້ ຊ່າງແບບຊ່າງຜູ້ເຮັດນີ້ເຂົາບໍ່ເປັນເຮັດດອກ. ເຂົາຊິເຮັດບໍ່ອອກແບບມາແບບນີ້ເນາະ. ໂດຍ ຖອດກໍງ່າຍເດ້. ຫຼັງຄາແຕ່ງ. ໂດຍ ອັນວ່າຕົວກາງມັນນີ້ເຮົາຕ້ອງຫາອັນຕັດໄມ້ມາເສີມອີກເນາະ. ໂດຍ ໂດຍ ເສີມຕະຫຼອດໄມ້ເດ້ ຫຼັງຄາແຕ່ງມັນກໍໄດ້. ເພາະວ່າຕົວອັນ ລຸ່ມມັນນີ້ເດ້ ເຮົາຕ້ອງເອົາຄ້ຳອີກ. ຄັນຊ່າງມາເຂົາຮ້ອງໂລດແຫຼະ. ໂອ້ ຄັກອີ່ຫຼີ ຫຼັງຄາແຕ່ງ. ບໍ່? ແປງໃໝ່ເລີຍ ຖອກໝົດ. ຫາຍາກເດ້ແບບນີ້ເນາະ. ໂດຍ. ບໍ່ມີຄົນເຮັດໄດ້ແບບ. ໂດຍ. ມີແຕ່ຊ່າງສອນກັບຊ່າງເຈືອງເລີຍເນາະ. ໂດຍ. ຖຽງກັນເອົາລົງດຸມຢູ່ພີ່ນ້ອງເອີຍເນາະ. ໂດຍ. ຜູ້ນີ້ວ່າຂຸດທາງນີ້ ຜູ້ນີ້ວ່າຂຸດທາງນີ້. ໂດຍ. ຈັກຈັ່ງໃດ. ງາມຢູ່ເນາະ. ງາມແບບເລະໆບໍ່? ໂດຍ. ງາມບໍ່ພຽງພໍ. ມັນບໍ່ແໜ້ນເນາະ. ໂດຍ. ງາມຄັ້ງໜຶ່ງ ຄັ້ງໜຶ່ງບໍ່ງາມ. ຄົນເຮົາຄືກັນ. ງາມ ຄົນງາມຍັງມີຄົນຂີ້ຮ້າຍ. ບໍ່? ງາມໝົດ ໃຜຊິມັກ. ງາມໝົດ ກໍຜູ້ຂີ້ຮ້າຍເດ້. ໂດຍ. ໃຜຊິເອົາ. ອັນນີ້ເລື່ອຍຕັດນີ້ກະ ເພື່ອຊິໄດ້ ເພື່ອຊິຂາດຈົນລືມ. ບໍ່ເຄີຍຝົນຈັກເທື່ອຈັກບໍ່? ບໍ່. ມາແຕ່ຊື້ໃນຮ້ານແລ້ວເຮັດເລີຍ. ເນາະ ເອົາ ມື້ອື່ນລຸຍໃໝ່. ມື້ອື່ນຂົນຫຍັງແດ່ ມາຈາກພຸ້ນ ຍັງມີຫຍັງແດ່? ໄມ້. ດຽວໄມ້ໂຕໃດເຮົາຊິເອົາມາໃສ່ໂຕນີ້? ໄມ້ໃສ່ແບບນີ້. ໄມ້ໂຕໄມ້ເສັ້ນນີ້ບໍ່? ໂດຍ ຢູ່ແຄມ ກັບໂຕກະພາກນີ້ ມັນຊິພໍບໍ່ບັດນີ້? ໃສ່ທາງເທິງກໍຕັດໄມ້ໃຫຍ່ໆ. ຮະ? ບໍ່ ໂຕອັນ ປະມານ 10 ຫຼັງ. ກະພາກປູຫັ້ນນະ. ກະພາກກໍມີໄມ້. ຕ້ອງເອົາເພີ່ມນີ້ເນາະ. ແມ່ນ. ບໍ່ພໍເດ້ນີ້. ຕ້ອງປູກະພາກເອົາແຫຼະພີ່ນ້ອງເນາະ ບໍ່ໄດ້ໃສ່ແປ້ນໃສ່ຫຍັງເນາະ. ຖ້າຊື້ແປ້ນມາຕັດກໍເສຍດາຍເດ້ເນາະ. ໂດຍ. ມັນເອົາໄວ້ໃສ່ໂຕນີ້ດີກວ່າ ໂຕທີ່ວ່າເຮົາຊິເຮັດແບບວ່າໃຫ້ມັນໝັ້ນຄົງກວ່າຫັ້ນນະເນາະ. ເພາະວ່າຖ້າຊິໄປຕັດໃສ່ໂຕນີ້ເສຍດາຍໄມ້ເດ້. ເອົາ ອັນນັ້ນເຮົາກໍມ້າງໄດ້ຄືເກົ່າເນາະ. ຖ້າຊິປະເປັນເຮືອນຄົວເຮືອນຫຍັງມັນກໍ ໂອ້ຍ ທົນສະບາຍ ບໍ່ຄ່ອຍໄດ້ໃຊ້ປານໃດດອກ ເຮືອນຄົວເຮືອນຄົວເນາະ. ໂດຍ. ຈຸໄຟໜຶ້ງເຂົ້າທຳມະດາ ມຸງທຳມະດາກໍໄດ້. ເຮືອນນີ້ຊິຕັ້ງມຸມນີ້ເນາະ ຫັນໜ້າພຸ້ນແຫຼະ. ມື້ອື່ນວັນທີ ມື້ອື່ນ 24 ເດ້ເນາະ. ໂດຍ. ໂອ້ ມື້ຮື 25 ງານແຕ່ງນີ້ເນາະ. ໂດຍ. ໝູ່ຄູ່ກັນຈ້ຳຈັກບໍ່? ຫຼາຍ. ແມ່ນບໍ່? ໂດຍ. ໝູ່ກັນແນ່ນອນສອນ ແມ່ນບໍ່? ໝູ່ກັນ ແຕ່ວ່າລາວເອົາເມຍກ່ອນ. ບໍ່ ເອົາກ່ອນ ແຕ່ຍັງບໍ່ໄດ້ແຕ່ງ. ໂດຍ. ແຕ່ງນຳຫຼັງ. ໂດຍ. ແຕ່ເຈົ້າແຕ່ງແລ້ວເນາະ? ແຕ່ງແລ້ວ. ສອນແຕ່ງແລ້ວບໍ່? ຂ້ອຍບໍ່ມີ ຂ້ອຍບໍ່ມີ. ຮະ? ເອົາບໍ່? ຂ້ອຍບໍ່ມີ ຂ້ອຍລຸ້ນນ້ອງເຂົາ ຂ້ອຍ ລາວເອົາເມຍຂ້ອຍກໍເພິ່ງໃຫຍ່ມາ. ບໍ່? ເຈັດແປດ ລາວລຸ້ນອ້າຍໝົດ. ເອົ້າ ຄົນທາງນີ້ ຖ້າວ່າຄືສອນຍັງເປັນຜູ້ບ່າວ ຊິໄປເອົາເມຍໄປຮ້າງ ຊິໄດ້ຫຍັງມາຕອບແທນ? ບໍ່ຮູ້ ບໍ່ຮູ້ ຂ້ອຍບໍ່ຮູ້. ບໍ່ຮູ້ບໍ່? ເອົ້າ ຢ້ານວ່າຄືທາງບ້ານນີ້ ຖ້າວ່າຄືຜູ້ຊາຍນີ້ຍັງບໍ່ເຄີຍເອົາເມຍຈັກເທື່ອ ແຕ່ວ່າເຈົ້າໄປໄດ້ເມຍແມ່ຮ້າງ ຫຼືແບບມີລູກໜຶ່ງຈັ່ງຊີ້ ຕ້ອງ ທາງຜູ້ຍິງນີ້ຕ້ອງໄດ້ຊື້ຄຳໃຫ້ເຮົາໄດ໋ ບາດໜຶ່ງພຸ້ນນະ. ເຂົາເວົ້ານະ. ເອີ ທາງບ້ານ. ທາງບ້ານເຈົ້ານະ. ເອົາຊື້ຄຳໃຫ້ເຮົາແຂນ ໂດຍ ບາດໜຶ່ງ. ອັນນີ້ສະເພາະທາງບ້ານ ແຕ່ທາງນີ້ບໍ່ຮູ້ຄືກັນ. ທາງບ້ານຊິເປັນແນວນັ້ນ. ຖ້າຜູ້ຊາຍມີເມຍກ່ອນ ຖ້າວ່າຜູ້ຍິງຍັງບໍ່ທັນ ບໍ່ເຄີຍມີຜົວນີ້ ເຮົາໄປຢູ່ເພິ່ນ ເຮົາກໍຕ້ອງຊື້ໃຫ້ຜູ້ຍິງຊີ້ນະ. ໂດຍ. ແບບແມ່ຮ້າງກັບຜູ້ບ່າວອະ. ແບບແມ່ຮ້າງກັບຜູ້ບ່າວ. ທາງນີ້ເດ້? ໂດຍ. ທາງນີ້ຄືກັນຢູ່ບໍ່? ບໍ່ຄື. ບໍ່ຄືເນາະ. ໂດຍ. ອໍ ແຕ່ທາງບ້ານຊິເປັນແນວນີ້. ຄຳວ່າຜູ້ໃດເຄີຍມີເມຍແລ້ວ ໄປເອົາຜູ້ສາວຊີ້ນະ ປະເມຍແລ້ວໄປເອົາຜູ້ສາວຊີ້ ຊິໄດ້ຊື້ຄຳໃຫ້ຜູ້ເປັນເມຍຫັ້ນ. ໂດຍ. ຊື້ໃຫ້ບາດໜຶ່ງ ຫຼືວ່າ 2 ສະລຶງ ກໍແລ້ວແຕ່ ໂດຍ ເພິ່ນ ຜູ້ໃຫຍ່ເພິ່ນເວົ້າກັນອັນນັ້ນເນາະ. ໂດຍ. ຄ່ຳມືດແລ້ວພີ່ນ້ອງເອີຍເນາະ. ມື້ນີ້ກະທຳມະດາບໍ່ຄ່ອຍເຢັນປານໃດເນາະສອນ. ໂດຍ. ອຸກໃຈເດ້ພີ່ນ້ອງເອີຍ ກິນໝາກ 5 ໂມງແລ້ວ. 5 ໂມງແລ້ວ. ປວດທ້ອງ 7 ນາທີ. ປວດທ້ອງປານໃດ ບໍ່ມີຮອດນ້ຳບາດນີ້. ເຈາະນ້ຳບາດານເນາະ. ນີ້ເຈາະນີ້ກໍຊິບໍ່ແພງປານໃດເນາະ ໂຕນີ້ເນາະ. ແພງປານໃດ ປະມານ 78 ລ້ານ 9 ລ້ານ. ຢູ່ແຖວນີ້ເພິ່ນບໍ່ໄດ້ເຈາະແບບວ່າຈັກນ້ອຍບໍ່ ຢູ່ແຖວນີ້ນະ ມີແຕ່ຈັກໃຫຍ່ບໍ່? ຈັກນ້ອຍບໍ່ແພ້ມັນ. ເຂົາເຈາະແລ້ວບ່ອນນັ້ນ. ມັນເປັນຈັ່ງໃດ? ບໍ່ແພ້ນ້ຳ ບໍ່ແພ້ມັນ ມັນຫີນ. ຄືແບບວ່າລົງໄປເລິກນີ້ ມັນຫີນແບບວ່າແຂງແຮງບໍ່ ຫຼືວ່າຈັ່ງໃດ? ໂດຍ ແຂງ. ເຂົາເຈາະ ຈັກນ້ອຍແລ້ວແຕ່ບໍ່ໄດ້ ເຂົາເລີຍເຈາະຈັກໃຫຍ່ອີກ ເຂົາຈຶ່ງໄດ້. ຕ້ອງເອົາຈັກໃຫຍ່ຢ່າງດຽວເນາະ ເຂດນີ້ເນາະ. ໂດຍ. ເຈາະຍາກກວ່າແຖວຢູ່ບ້ານນະ ຢູ່ບ້ານນີ້ສ່ວນຫຼາຍມີແຕ່ຈັກນ້ອຍ ຈັກນ້ອຍມັນແບບຖືກເນາະ ບໍ່ແພງປານໃດ. ຄືອັນວ່າເຈາະແບບວ່າໃສ່ລວມທັງໄດທັງຫຍັງກໍ 10,000 ໂດຍ 10,000 ຢູ່ ປະມານ 10,000 ນີ້ແຫຼະເນາະ ມັນກໍບໍ່ແພງປານໃດ. ອັນນີ້ ໂອ້ ເບິດຫຼາຍເດ້ 17 18 ລ້ານເນາະ. ຖືວ່າແພງເນາະ. ແພງ. ເພື່ອ ຊື້ລົດຂີ່. ນ້ຳມັນຍັງບໍ່ມາພີ່ນ້ອງເນາະ ເພາະວ່າໄດນ້ຳເນາະ ອັນທີ່ວ່າເພິ່ນໄດຂຶ້ນ ຕາມທີ່ວ່າໄດ້ຍິນມານີ້ ໄດນ້ຳທີ່ວ່າເພິ່ນໄດຂຶ້ນແລ້ວເນາະ ອັນແທ້ງນ້ຳປະປາຫັ້ນເດ້. ໂດຍ. ມັນຕາຍເດ້. ໂດຍ. ມັນກໍເລີຍຂາດນ້ຳ ຕາມທີ່ວ່າໄດ້ຍິນມາ ຈັກແມ່ນບໍ່ແມ່ນເຮົາກໍບໍ່ຮູ້ເນາະ. ຍັງຫາຊື້ໄດຢູ່ວ່າ ໄດມັນໄດ ກໍໝົດມືແລ້ວ. ມັນເປັນໄດໃຫຍ່ເດ້. ໂດຍ. ຕ້ອງໃຊ້ເວລາເດ້ ມັນເປັນໂຕໃຫຍ່ເດ້ ອັນໂຕມັນຕາຍນະ ມັນບໍ່ແມ່ນໂຕນ້ອຍເດ້ ໂຕໃຫຍ່ທີ່ວ່າມັນປ້ຳນ້ຳຂຶ້ນຫັ້ນນະ. ໂດຍ. ໃສ່ແທ້ງນ້ຳປະປາໃຫຍ່ເດ້. ໂດຍ. ມັນປ້ຳຂຶ້ນຈາກນ້ຳເຊນະ ໂຕນັ້ນແຫຼະເນາະ ຢູ່ເຊໂປນພຸ້ນເດ້. ເຫັນບໍ່ ໝ່ອງມັນນະ? ເຄີຍເຫັນຢູ່ຕິ? ບໍ່ຮູ້ ຂ້ອຍບໍ່ເຄີຍ. ເຄີຍເຫັນຢູ່ ເພາະວ່າເຄີຍເຂົ້າໄປວ່າຊິເຂົ້າໄປໝູ່ບ້ານ ເຫັນຕັ້ງ. ໄປຊະເນາະ ແຍກຍ້າຍເຮົາບັດນີ້. ໂດຍ. ມື້ອື່ນຈັ່ງວ່າກັນໃໝ່ ພໍ້ກັນໃໝ່ ໂດຍ ພີ່ນ້ອງເອີຍເນາະ. ສະບາຍດີເດີ. ໄປ ສະບາຍດີເດີເນາະ ໄປກໍເມືອຫາອາບນ້ຳອາບທ່າແລ້ວ ໄປເຈີຍ. ໂດຍ. ເນາະເຮົາ ໂອ້ຍ ມື້ອື່ນຈັ່ງ ເມື່ອຍບໍ່? ເມື່ອຍກວ່າແຕ່ເກົ່າບໍ່? ເມື່ອຍແລ້ວ. ຮະ? ເມື່ອຍຍ້າຍເສົາ. ເມື່ອຍຍ້າຍເສົາບໍ່? ໂດຍ. ໄປ ໄປ ເມື່ອຍກໍມື້ອື່ນຈັ່ງເຮັດຕໍ່ນີ້ ໄດ້ແລ້ວຊ່ຳນີ້ເນາະ. ໄດ້ຊ່ຳນີ້ກໍພໍດີແລ້ວ ພໍດີເຮັດຕໍ່ມື້ອື່ນເນາະ. ສະພາບມັນກໍຊິໂອງໂລງເລງແດ່ພີ່ນ້ອງເອີຍ ຕ່ຳສູງ ຕ່ຳສູງແດ່ເນາະ ຕາມບັນດາເຮັດແບບວ່າຊົ່ວຄາວຊີ້ດອກພີ່ນ້ອງເອີຍ. ເຮົາບໍ່ໄດ້ເຮັດແບບວ່າໝັ້ນຄົງຖາວອນເນາະ ເອົາແບບວ່າພໍຢູ່ໄດ້ຊົ່ວຄາວ ເພາະວ່າເຮົານີ້ຫຼັກໆກໍຄືນີ້ໃສ່ຕົວນີ້ຢູ່ແລ້ວ ມີງົບມາເຮົາກໍຊິທຸ່ມໃສ່ຕົວນີ້ຫັ້ນນະ ໃຫ້ມັນໄດ້ ໃຫ້ມັນແລ້ວເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີ ພົບເຈີກັນໃໝ່. ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ.